ຜູ້ຮັບສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບຕໍ່ໂຄສະນາຫາສຽງຢູ່ເມືອງຜົ້ງສາລີ. ວັນທີ 17 ກຸມພາ 2026 ນີ້, ຂະບວນການລົງຫາສຽງຂອງບັນດາຜູ້ສະໝັກເລືອກຕັ້ງເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ສືບຕໍ່ເຄື່ອນໄຫວສະເໜີຕົວ ແລະ ໂຄສະນາຫາສຽງຢູ່ສະໂມສອນຂອງເມືອງຜົ້ງສາລີ ເຊິ່ງເປັນເມືອງທີຫ້າ ແລະ ເປັນຈຸດທຳອິດຂອງເມືອງ. ໂດຍການນຳພາຂອງທ່ານພົນຕີ ສົມພອນ ມິດຕະພອນ ກຳມະການສູນກາງພັກ, ເລຂາພັກແຂວງຜົ້ງສາລີ, ຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ນຳເບີ 1 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ພ້ອມດ້ວຍບັນດາທ່ານຜູ້ສະໝັກສະມາຊິກສະພາແຫ່ງຊາດ ຈຳນວນທັງໝົດເກົ້າທ່ານ, ຍິງສອງທ່ານ. ໂອກາດນີ້ໄດ້ຮັບການຕ້ອນຮັບຈາກທ່ານ ບຸນສະຫວາດ ສີວົງໄຊ ກຳມະການພັກແຂວງ, ເລຂາຄະນະບໍລິຫານງານພັກເມືອງ, ພ້ອມດ້ວຍການນຳຂັ້ນເມືອງ, ພະນັກງານລັດຖະກອນອ້ອມຂ້າງເມືອງ ແລະ ຜູ້ມີສິດເລືອກຕັ້ງບ້ານຜົ້ງສາລີ, ບ້ານຈອມເມືອງ ເຂົ້າຮ່ວມທັງໝົດ 243 ທ່ານ, ຍິງ 182 ທ່ານ. ເມືອງຜົ້ງສາລີປະກອບມີແປດກຸ່ມ, ມີ 66 ບ້ານ, ບ້ານເທດສະບານມີ 12 ບ້ານ, ມີ 5402 ຄອບຄົວ, ມີ 4530 ຄົວເຮືອນ, ມີພົນລະເມືອງທັງໝົດ 23,141 ຄົນ, ຍິງ 12,344 ຄົນ, ໄດ້ກຳນົດ 23 ໜ່ວຍປ່ອນບັດເລືອກຕັ້ງປະຈຳທີ່ ແລະ ໜ່ວຍປ່ອນບັດເຄື່ອນທີ່ 11 ໜ່ວຍ, ມີພົນລະເມືອງຜູ້ມີສິດປ່ອນບັດເລືອກຕັ້ງທັງໝົດ 11,032 ຄົນ, ຍິງ 5405 ຄົນ. ບັນດາທ່ານຜູ້ສະໝັກຮັບເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແຂວງຜົ້ງສາລີ ມີຈຳນວນທັງໝົດ 10 ທ່ານ, ຍິງສອງທ່ານ. ໃນນີ້ຕົວແທນຈາກສູນກາງສອງທ່ານ, ຈາກຂັ້ນແຂວງແປດທ່ານ. ຈາກນັ້ນ ບັນດາທ່ານຜູ້ສະໝັກເລືອກຕັ້ງສະມາຊິກສະພາແຫ່ງຊາດຈຳນວນທັງໝົດ 10 ທ່ານ ກໍໄດ້ສະເໜີປະຫວັດໂດຍຫຍໍ້ກ່ຽວກັບການເຄື່ອນໄຫວ ແລະ ໜ້າທີ່ຄວາມຮັບຜິດຊອບໃນແຕ່ລະໄລຍະ ແລະ ຄວາມມຸ່ງຫວັງ ແນວຄວາມຄິດຂອງຕົນເອງ ທີ່ຈະນຳພາສ້າງສາພັດທະນາແຂວງຜົ້ງສາລີໃນຕໍ່ໜ້າ ໃຫ້ມີຄວາມຈະເລີນຮຸ່ງເຮືອງສີວິໄລ. ທັງນີ້ກໍເພື່ອໃຫ້ຜູ້ມີສິດເລືອກຕັ້ງໄດ້ຮັບຮູ້ ແລະ ນຳໄປພິຈາລະນາສຸມຈິດສຸມໃຈ ໃຊ້ສິດຂອງຕົນປ່ອນບັດຄັດເລືອກເອົາບຸກຄົນຜູ້ທີ່ມີມາດຕະຖານ ແລະ ເງື່ອນໄຂກວ່າໝູ່ ແລະ ສາມາດເປັນຕົວແທນຂອງປະຊາຊົນບັນດາເຜົ່າ ປົກປ້ອງສິດຜົນປະໂຫຍດຂອງປະຊາຊົນໂດຍປະຊາຊົນ ແລະ ເພື່ອປະຊາຊົນຢ່າງແທ້ຈິງ. ພ້ອມກັນນັ້ນ ຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດຊຸດທີ 10 ປະຈຳເຂດເລືອກຕັ້ງທີ 2 ແຂວງຜົ້ງສາລີ ຍັງໄດ້ໃຫ້ຄຳໝັ້ນສັນຍາວ່າ ຖ້າຫາກໄດ້ເລືອກເຂົ້າເປັນສະມາຊິກສະພາແຫ່ງຊາດຊຸດທີ 10 ແມ່ນຈະພ້ອມແລ້ວທີ່ຈະປະຕິບັດຕາມສິດ ແລະ ໜ້າທີ່ພາລະບົດບາດຂອງຕົນ ໃນຖານະເປັນຕົວແທນແຫ່ງສິດຜົນປະໂຫຍດຂອງປະຊາຊົນ ແລະ ຈະນຳເອົາບັນດາບັນຫາຕ່າງໆຂອງປະຊາຊົນຢູ່ທ້ອງຖິ່ນ ສະເໜີຕໍ່ກອງປະຊຸມສະພາແຫ່ງຊາດແຕ່ລະໄລຍະ. ພ້ອມນັ້ນກໍຍັງຈະໄດ້ສະເໜີ ແລະ ປັບປຸງແກ້ໄຂບັນດານິຕິກຳກົດໝາຍຕ່າງໆ, ພິຈາລະນາຕົກລົງບັນຫາຕ່າງໆຂອງຊາດ, ຂອງທ້ອງຖິ່ນ, ທັງໄດ້ເຊີນຊວນໃຫ້ຜູ້ມີສິດເລືອກຕັ້ງ ພ້ອມພາກັນອອກໄປໃຊ້ສິດປ່ອນບັດເລືອກຕັ້ງເອົາສະມາຊິກສະພາແຫ່ງຊາດ ແລະ ສະມາຊິກສະພາປະຊາຊົນແຂວງ ໃນວັນທີ 22 ກຸມພາ 2026 ໃຫ້ເປັນຂະບວນການຟົດຟື້ນ. ຖືການເລືອກຕັ້ງເປັນຄືກັບປາງບຸນໃຫຍ່ຂອງຊາດ, ດຳເນີນໄປດ້ວຍບັນຍາກາດເບີກບານມ່ວນຊື່ນ, ມີປະຊາທິປະໄຕ, ຖືກຕ້ອງຕາມກົດໝາຍ ເພື່ອຮັບປະກັນໃຫ້ການເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ບັນລຸຜົນສຳເລັດຕາມລະດັບຄາດໝາຍ 400% ທີ່ວາງໄວ້. ການລົງສະເໜີຕົວ ແລະ ໂຄສະນາຫາສຽງຜູ້ຮັບສະໝັກເປັນສະມາຊິກສະພາແຫ່ງຊາດ ແມ່ນຈະໄດ້ດຳເນີນໄປຮອດວັນທີ 21 ກຸມພາ 2026 ຈຶ່ງສຳເລັດລົງ.